ສະບາຍດີ ສະບາຍດີພີ່ໆ FC ໝົດທຸກຄົນເດີ ຍິນດີຕ້ອນຮັບເຂົ້າສູ່ຊ່ອງແມ່ນ້ອງປານລອງຊານເນາະ. ຕອນນີ້ແມ່ນ້ອງປານເສຍຂົ້ວໝູຂາຍເດີພີ່ນ້ອງເດີ ນີ້ ເພາະວ່າໂພດຂາຍກໍບໍ່ໄດ້ຂາຍເນາະ ກໍເລີຍວ່າມາຂົ້ວຂາຍນະ. ໝູໂຕນີ້ນ້ຳໜັກ 42 ກິໂລ. ຕອນແມ່ນ້ອງປານໂພດຂາຍຫັ້ນ ແມ່ນ້ອງປານຊິຂາຍປະມານ 3 ລ້ານ 6. ຖ້າເບິ່ງເນາະວ່າ ເວລາຂົ້ວຂາຍແລ້ວຊິໄດ້ຈັກກິໂລ ແລະຊິໄດ້ເປັນເງິນເທົ່າໃດເນາະ. ເພາະວ່າໂພດຂາຍເຮົາບໍ່ໄດ້ຂາຍເດ້ ເຮົາກໍມາຂົ້ວຂາຍ. ນີ້ ຕອນນີ້ຕົ້ມນ້ຳລະເດີ ໃກ້ຊິຟົດລະ ນ້ຳກໍໄດ້. ຕອນສັ່ງຫັ້ນບໍ່ໄດ້ຖ່າຍໃຫ້ເບິ່ງເດີ ເພາະວ່າຂາຈັບໝູແດ່ ບໍ່ມີຜູ້ຈັບກ້ອງໃຫ້ ກໍເລີຍວ່າບໍ່ໄດ້ສັ່ງເນາະ. ໄດ້ລ້ຽງແລ້ວກໍອີ່ຕົນເດ້ທຸກຄົນ ເສຍດາຍ ເສຍດາຍໝູ. ໂອ້ ໝູກຳລັງໃຫຍ່ນະທຸກຄົນ ພວມໃຫຍ່ ແຕ່ວ່າຄວາມຈົນມາເຢືອນກ່ອນເນາະ ຄວາມຈົນມາເຢືອນກ່ອນ ກໍຈຳເປັນຕ້ອງໄດ້ຄ້າ ເພາະວ່າຊິເອົາເງິນໄປຈ່າຍຄ່າເທີມໃຫ້ລູກເນາະ ຄ່າຮຽນໃຫ້ລູກ. ເງິນເດືອນບໍ່ອອກ ກໍເລີຍວ່າຫິວແດ່ເນາະ ຫິວເງິນ. ເງິນເດືອນກໍ ເງິນເດືອນເດືອນ 11 ໄດ້ຍັງບໍ່ທັນອອກເນາະ ນີ້ກໍເດືອນ 12 ລະ. ໃກ້ລະ ຖ້າໄປລຸ້ນນຳກັນເດີທຸກຄົນເດີ ວ່າໂຕໝູໂຕນີ້ເວລາຂົ້ວແລ້ວຫັ້ນນະ ສັ່ງແລ້ວທັງໝົດແລ້ວ ຂົ້ວຂາຍແລ້ວຫັ້ນເນາະ ມັນຊິໄດ້ຈັກໂລ ແລະຊິໄດ້ເປັນເງິນຫັ້ນເທົ່າໃດເນາະ. ເພາະວ່າໂພດຂາຍຫັ້ນເວົ້າວ່າ 3 ລ້ານ 6 ແຕ່ບໍ່ມີຜູ້ໃດມາເບິ່ງເລີຍ ຂຽນປ້າຍຕິດປະກາດຢູ່ແຄມທາງພຸ້ນເນາະ ກໍບໍ່ມີຜູ້ມາເບິ່ງ ບໍ່ມີຜູ້ເຂົ້າມາເບິ່ງເລີຍ ບໍ່ມີຜູ້ເຂົ້າມາຖາມຈັກບາດ. ບັດນີ້ເຮົາກໍໃຈຮ້ອນນະເນາະ ອັງເປົາກໍເຈັບຕາແດ່ ເງິນຊິຊື້ຢາກໍບໍ່ມີເດ້ ກໍເລີຍວ່າ ໂອ້ ມີແຕ່ທາງດຽວນີ້ແຫຼະ ຈັດເລີຍເນາະ. ໝູ 42 ກິໂລ ບໍ່ທັນໄດ້ເກືອໄດ໋ນີ້ ຄັນເກືອນີ້ກໍຊິປະມານຫຼາຍໂລເຕີບ. ຂັ້ນຕອນຂູດຂົນ ຂາຍເປັນກິໂລ ຂົ້ວຂາຍຫັ້ນນະ ກິໂລລະ 100,000 ກີບ ກໍຖືກຢູ່ ເປັນເງິນບາດກໍ 100 ປາຍເນາະ 100 ປາຍກວ່າບາດ. ພໍ່ກັບນ້ອງເຂີຍເປັນຄົນເຮັດໃຫ້. ເປັນຄົນຂົ້ວ ເປັນຄົນຂູດ. ໝໍ້ນ້ຳຮ້ອນ. ຕູ້ບາງສັ່ງໄດ້ຈັກກິໂລ? ບໍ່ເບິ່ງຢູ່ດີໆ ເຮົາຊິເບິ່ງໃຫ້. ບໍ່ຕ້ອງກົ້ມແມ່ ຢືນຊື່ໆແມ່. 68 ກິໂລ. ອ່ະ ເບິ່ງ ເຮົາເບິ່ງດູ ເຮົາຊິຂຶ້ນເບິ່ງ. ມາຈັບກ້ອງດູ ເຮົາຊິໄປຂຶ້ນເບິ່ງດູ. ຈັບດີໆແມ່ ເຮັດຫຼຽວທີ່ ໂອ້ ເຮົານີ້ມັນໜັກຂາກ້ອງເດ້ ຂາກ້ອງ 2 ຂີດ. 62 12 ເນາະ. ກິນເຂົ້າມື້ແລງກໍໄດ້ 63 ຮອດມື້ແລງ ໄດ້ກິນເຂົ້າເຊົ້າແລ້ວເດ້ 68 ລົງ 5 ໂລ. ໂອ້ ແມ່ຕູ້ບາງຈ່ອຍລົງລະ 5 ໂລ. ອົດຢ່າງຕາຍຈະຄ່ອຍລົງ. ບໍ່ໄດ້ອົດແລ້ວ ກິນຈົນເຕັມທີ່. ຈະກິນອັນໄຟເບີອຳໆຫັ້ນບໍ່? ນ້ຳໜັກລົງ. ຊິລົງຊິເຮັດມື້ຄືນນີ້ກໍຈົນເບິດ. 2 ໂລ 7 ທຸກຄົນ ຕອນນີ້ເຮົາກໍຂົ້ວໝູແລ້ວລະເດີ ຂາຍແລ້ວລະເນາະ. ນີ້ ອັນນີ້ກໍເພິ່ນເອົາລະເດີ. ອັນນີ້ນ້ອງເຂີຍກຳລັງຊິເຮັດອັນນັ້ນ ໃສ່ອົ່ວເນາະ ເຮັດອົ່ວ ອົ່ວເລືອດຫັ້ນນະ ຟັກເຄື່ອງໃນ ເອົາໃສ່ອົ່ວເລືອດ. ໄປລ້ຽງຄວາຍຫັ້ນຕະຫຼອດ ບໍ່ໄດ້ມາຈົບໆເບິ່ງມັນເວົ້າ ເອົາໄປເຮັດກໍ ເອົາໄປເຮັດກໍ. ອັນລວມທັງໝົດທັງມວນກໍຊິມີ ອັນໄດ້ຂາຍຫັ້ນນະແມ່ນ 20 ປາຍໂລເດີ 26 ໂລເດີທຸກຄົນ. ສ່ວນທີ່ເຫຼືອກໍເອົາໄວ້ກິນເດ້ເນາະ ພໍໄດ້ເລັກໆນ້ອຍໆ ຄ່າຫົວອາຫານຄືນ ຄ່າສາລີ ຄ່າຮ່ຳຄືນເນາະ ພໍໄດ້ເງິນເລັກໆນ້ອຍໆ ແລ້ວກໍເອົາໄວ້ກິນແດ່. ແມ່ນ້ອງປານກໍເອົາໄວ້ເນາະ ເອົາຍ່າງໄວ້ໃຫ້ລູກກິນ. ອັນນີ້ກໍປີ້ງ ນີ້ເອົາມາປີ້ງແດ່. ອັນນີ້ແມ່ນ້ອງປານຊິມາຍ່າງ ຍ່າງເອົາໄວ້ໃຫ້ລູກກິນເດີ. ອັນນີ້ເດີ ກໍປະມານ 3 ໂລນີ້ແຫຼະ ຂອງເຮົາເອົາໄວ້ນີ້ກໍໄດ້ 3 ໂລ 3 ໂລປາຍນີ້ແຫຼະ. ກຳລັງຊິຕຳເຄື່ອງເອືອບນີ້. ອັນນີ້ກໍແກງ ເຮັດແກງ ອັນນີ້ນະ ກະໄດ້ ໄລ່ເປັນເງິນກະໄດ້ອັນ 2 ລ້ານ 6 ທຸກຄົນເອີຍ 2 ລ້ານ 6 ຂາຍເປັນເງິນເນາະ ເພາະວ່າເຮົາຂາຍຕັ້ງແຕ່ອັນ 26 ໂລໜຶ່ງເດ້. ສ່ວນທີ່ເຫຼືອຫົວ ຕີນ ຫູ ອີ່ຫຍັງເຮົາກໍກິນເບິດເນາະ ໄສ້ ເຄື່ອງໃນເຮົາກິນ ເຮົາບໍ່ໄດ້ຂາຍ. ຕີຕະຫຼອດເດ້ ກຳລັງວ່າຊິຂາຍລະ ພໍ່ມຶງວ່າຖ້າມື້ເດີເຈີຮ້າຍກ່ອນວ່າ. ໂອ້ ຫົວຫັ້ນສີ່ຫາວຫັ້ນມັນບໍ່ຢູ່ໄດ໋ ມັນເອົາ ໄວ້ຂ້າກິນລະບໍ່? ເມື່ອວານນີ້ຂ້ອຍຕອກແຕ່ເປືອງ ມັນຕ້ອງແຊບ ກອງເອົາເຍາະຢູ່ແຖວ ຊິໄດ້ແກງໃສ່ຜັກນີ້ແຫຼະທຸກຄົນ ຍ່າງ ຍ່າງຂຶ້ນໄປຄືຜູ້ຄົນນີ້ ແກງໃສ່ຜັກ ຂ້າມໄປເລີຍຫົວຫັ້ນນະ ແກງຫົວມັນໃສ່ຜັກ. ເດີ ຕົວເລ່ນຫວາ? ຈັກເດືອນຈັ່ງມານະ? ອີກ 2 ເດືອນນີ້ແຫຼະ ອີກ 2 ເດືອນ ເດືອນ 2 ວ່າມານະເລ່ນ. ຄັນວ່າອີກ 2 ເດືອນ ມັນກໍເປັນເດືອນລະລ້ານອີກໄດ໋ຫັ້ນນະ ເປັນ 4 ລ້ານບໍ? ນ້ອງຊາຍໂທມາແຕ່ຈີນ. ເດືອນລະ ອີກເດືອນປາຍ ອີກເດືອນປາຍວ່າມາ. ແມ່ລະຍັງ ຍັງ ມັນຊິສຸກແລ້ວນະ ມັນຊິສຸກແລ້ວນະ ເອົາດົນຟືນ ອັງເປົາບໍ່ໄດ້ໄປໂຮງຮຽນເນາະ ເຈັບຕາມື້ນີ້ນະ. ໂອ້ ໝໍ້ແກງ ໝໍ້ຕົ້ມ ຕົ້ມໄສ້ ຕົ້ມເຄື່ອງໃນໄດ໋ນີ້. ເບິ່ງໝໍ້ນີ້ກໍໄດ້ບັກໃຫຍ່ ຄອບຄົວໃຫຍ່ ກິນຫຼາຍ. ເຮົາຄອບຄົວໃຫຍ່ ເຮົາເຮັດຫຍັງກໍຕ້ອງເຮັດຫຼາຍເດ້ທຸກຄົນເອີຍ. ຕົວໝູຫັ້ນຕອນສັ່ງທີແລກຫັ້ນເນາະ ທັງຂີ້ທັງຕົດ ອີ່ຫຍັງທຸກສິ່ງທຸກຢ່າງຫັ້ນນະ ໄດ້ອັນ 42 ກິໂລ. ຫຼັງຈາກນັ້ນລະກະເອົາເລືອດອອກ ລະກະໄດ້ 39 ໂລ. ຫຼັງຈາກນັ້ນຄົວມາແລ້ວອີກກະໄດ້ຫຼາຍໂລເຕີບຢູ່ໃດ໋ ແຕ່ວ່າເຮົາກະຂາຍຕັ້ງແຕ່ 26 ໂລເນາະ. ອັນນີ້ຕົ້ມຫົວ ເຮົາຟັນຕັດເປັນຕ່ອນເປັນຕ່ອນລະ ເຄື່ອງໃນມັນ ເອົາໄວ້ກິນ. ຈະໃຫ້ພໍ່ຊິປີ້ງແດ່ນີ້ ອີ່ພໍ່ເພິ່ນຢາກອັນນີ້ ປີ້ງລູກຄ້າງຫັ້ນນະ ປີ້ງລູກຄ້າງເອືອບແລ້ວລະໂຕນີ້ນະ. ອັນນີ້ມັນຫຍັງ ຖ້າຕົ້ມອັນນີ້ແລ້ວກໍຊິຍ່າງລະບັດນີ້.